ຄະນະພັກອົງການປົກຄອງເມືອງ ຮ່ວມກັບສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງສຸຂຸມາ ແລະ ອຳນາດການປົກຄອງບ້ານໃຫຍ່ສຸຂຸມາ ສ້າງຂະບວນການອອກແຮງງານອະນາໄມລວມ ເພື່ອຄຳນັບຊົມເຊີຍສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ໃນຕອນເຊົ້າວັນທີ 13 ກຸມພາ 2026 ນີ້, ຄະນະພັກອົງການປົກຄອງເມືອງສຸຂຸມາ ຮ່ວມກັບສະມາຊິກສະພາປະຊາຊົນແຂວງຈຳປາສັກ ເຂດເລືອກຕັ້ງເມືອງສຸຂຸມາ ແລະ ອຳນາດການປົກຄອງບ້ານໃຫຍ່ສຸຂຸມາ ໄດ້ສ້າງຂະບວນການອອກແຮງງານອະນາໄມລວມ ນຳໂດຍທ່ານ ຄຳໄຕ ແກ້ວປະເສີດ ເລຂາພັກເມືອງສຸຂຸມາ ທັງແມ່ນຫົວໜ້າຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງສຸຂຸມາ ພ້ອມດ້ວຍຄະນະນຳຂອງເມືອງ, ປະທານກຸ່ມບ້ານ, ຂະແໜງການອ້ອມຂ້າງເມືອງ, ເລຂາພັກບ້ານໃຫຍ່ສຸຂຸມາ ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມອອກແຮງງານຢ່າງເປັນຂະບວນການຟົດຟື້ນ ແລະ ກວ້າງຂວາງ. ການອອກແຮງງານອະນາໄມລວມແມ່ນໄດ້ແບ່ງອອກເປັນແປດຈຸດ ຄື ຈຸດທີ 1 ເສັ້ນທາງໜ້າຕະຫຼາດ, ຂ້າງຕະຫຼາດ ແລະ ຂອບເຂດຕະຫຼາດ, ຈຸດທີ 2 ເລີ່ມຈາກສີ່ແຍກວົງວຽນໄປຫາສາມແຍກບ້ານສາມຂາ ທາງໄປບ້ານຮຽງ, ຈຸດທີ 3 ເລີ່ມຈາກສີ່ແຍກວົງວຽນໄປຫາຂອບເຂດຮ່ອງແຊງ, ຈຸດທີ 4 ເລີ່ມຈາກຈຸດສີ່ແຍກວົງວຽນໄປຫາບ້ານໂຄກໜອງບົວ, ຈຸດສິ້ນສຸດທາງປູຢາງ, ຈຸດທີ 5 ເລີ່ມຈາກສີ່ແຍກວົງວຽນຫາວັດທ່າສຸຂຸມາ, ຈາກວັດທ່າຫາປ້ຳນ້ຳມັນນາງພຸດທະວົງ ປ້ຳໃຕ້ ແລະ ເສັ້ນທາງຊອຍຕ່າງໆພາຍໃນບ້ານ. ຈຸດທີ 6 ເລີ່ມຈາກສາມແຍກໜ້າກອງບັນຊາການປ້ອງກັນຄວາມສະຫງົບຫາສະໜາມແດງ, ສະໂມສອນ ແລະ ຂອບເຂດເດີ່ນສະໂມສອນ. ຈຸດທີ 7 ແບ່ງອອກເປັນສອງຈຸດຍ່ອຍ ຄື ເລີ່ມຈາກສາມຂ້າງແຍກຕະຫຼາດຊູໂຕ ທາງທິດໃຕ້ ແລະ ຂອບເຂດໂຮງຮຽນມັດທະຍົມສຸຂຸມາ ແລະ ອະນາໄມແຕ່ໜ້າໂຮງຮຽນມັດທະຍົມສຸຂຸມາ ປະຕູທາງທິດເໜືອ ເລີ່ມຈາກຫ້າແຍກທາງເຂົ້າບ້ານທັບຈາມ ຫາໂຮງຮຽນມັດທະຍົມສຸຂຸມາ ປະຕູທາງທິດຕາເວັນຕົກ. ຈຸດທີ 8 ອະນາໄມບໍລິເວນເສັ້ນທາງດ້ານໜ້າ, ດ້ານຫຼັງໂຮງຮຽນປະຖົມອະນຸບານສຸຂຸມາ. ການອອກແຮງງານອະນາໄມລວມໃນຄັ້ງນີ້ ແມ່ນໄດ້ພ້ອມກັນເກັບຂີ້ເຫຍື້ອ, ສິ່ງເສດເຫຼືອຕ່າງໆ, ຖາກຖາງບ່ອນທີ່ຮົກເຮື້ອ ແລະ ສະຖານທີ່ສຳຄັນຕ່າງໆ ຕາມຂອບເຂດການແບ່ງຄວາມຮັບຜິດຊອບຂອງຕົນແຕ່ລະກົມກອງ ເພື່ອເຮັດໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະອາດຈົບງາມ. ຈຸດປະສົງໃນການອອກແຮງງານອະນາໄມລວມໃນຄັ້ງນີ້ ກໍເພື່ອເປັນການຄຳນັບຮັບຕ້ອນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ມີເນື້ອໃນຄວາມໝາຍສຳຄັນເລິກເຊິ່ງ.